ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນ ສຳບາຍດີຍາມແລງ. ທີມງານຊອຍໄມ້ ຜ່າໄມ້ເຮົາກໍມາ ໄປຮັບຈອບຂອງລຸງກົມວ່າຊັ້ນ. ເພິ່ນຊິມາເອົາຄ້ອນໄມ້ຂຶ້ນລົດ ແລະເມືອຊອຍຢູ່ເຮືອນ ເມືອແປຮູບຢູ່ເຮືອນເນາະ ແລ້ວຈັ່ງຊິແກ່ມາສົ່ງ. ບ່າວໄວເປັກເດ້ ບ່າວໄວນີ້. ທີມງານຊ່າງ ເກັ່ງໄດ໋ບ່າວໄວ ລາວເປັນຊ່າງງົມກົບເດີພີ່ນ້ອງເອີຍ. ສະບາຍດີພີ່ນ້ອງ. ເອົາ ນ້ຳເຢັນ ເພິ່ນນຳມາລ້ຽງ ໃຈຫຼາຍ ໆ. ລົດນີ້ແກ່ໄດ້ຢູ່ສອງໂຕນ ໃສ່ແມ່ແຮງດຶງຂຶ້ນຄືເກົ່າ ວ່າຊິມາແຕ່ເຊົ້າ. ຂະໜາດກະເທົ້າຢາກອັນນັ້ນເຮືອນເຂົາເຈົ້າກໍໄດ້ເລີຍ ມັນເປັນງານບໍ່ຍາວປານໃດ ເລີຍໄປໃຫ້ເຂົາເຈົ້າກ່ອນ. ເຂົ້າຂ້ອຍບໍ່ງາມເນາະ. ເປັນແນວໃດບ່າວໄວ ຂອງເຈົ້າກັບຂອງຂ້ອຍ ຄືວ່າແລ້ວເຈົ້າບໍ່ໄດ້ຫວ່ານເນາະ. ນາດຳຕົວ ເບິ່ງແດ່ນາຫວ່ານໂຕລຸ່ມນະ ຫຼຸບແລ້ວເຈັດໄຮ່ນະ. ເປັນຈັ່ງໃດ? ເບິ່ງແດ່ກ່ອນນະ ມັນງອກຖິ້ມເບິດເລີຍ. ມັນມີອັນນະ ຫ້ຳໃບຢູ່ໃດ ເບິ່ງປີນີ້ ຫ້ຳປາຍມັນນະ ມັນສີແດງ ໆ ລົງສີດເລີຍໄດ໋. ສີດນ້ຳເພິ່ນອີກ ຊິສີດທັງຢາຂ້າຫຍ້າເລີຍ. ໄດ້ໜຶ່ງ ສອງ ສາມ ຕົ້ນນີ້ໄດ້ສາມຄ້ອນ. ຕົ້ນນີ້ໄດ້ສອງ ມັນສັ້ນກວ່າໝູ່. ຕົ້ນນັ້ນກໍໄດ້ສາມ ສາມຕົ້ນເນາະ ສີ່ຕົ້ນເພິ່ນເຮັດແລ້ວ ແລ້ວມື້ວານນີ້ຕົ້ນໜຶ່ງ. ບໍ່ພໍເດີພີ່ນ້ອງ ບໍ່ພໍກໍໄດ້ຫາໄມ້ຕື່ມ. ກໍຍັງຊິບໍ່ທໍ່ຫົວຄົນເນາະ ເກັ່ງ. ໂອ້ ໄປເອົາໄມ້ເຄັງມາແລ້ວບາດນີ້ ໄມ້ເປົ້າກໍຄັກໄດ໋. ຂ້ອຍມາຟັງນະ ໄມ້ເປົ້ານ້ອຍນະ 2 ປີແລ້ວ ຍັງປວກຍັງບໍ່ກິນ. ພັງຫຼັກຫົວນະ. ຈັກນ້ຳບໍ່ນ້ຳແລ້ວນະ ຂ້ອຍຟັງນີ້ ໄມ້ອັນອື່ນນະກິນເບິດປວກນະ ໄມ້ເປົ້າພັດຍັງ. ບໍ່ໄດ້ເປັກບໍ່ເນາະ. ມຶງກິນຊີ້ນງົວນະ ຫຼືວ່າກິນຊີ້ນງົວແລ້ວ ແລ້ວໄປໃສ່ບໍ່? ຊີ້ນງົວນະ. ຍັງບໍ່ທັນຢາກດອກ. ເຈົ້າກໍໄປຂັບລົດເຂົ້າມາຕິ ມັນຂຶ້ນຮອດສູງແລ້ວນະ. ໂອ້ຍ ອອກແມ່ ອອກແມ່ ສັ້ນ ເຂົ້າໄປຢູ່ໃນພື້ນລົດ. ໂອ້ຍ ງ່າຍເນາະ. ເອົາ ເອົາຂຶ້ນຕົ້ນໜຶ່ງ. ໄດ້ແລ້ວສ່ຳນີ້. ໄມ້ລົດເພິ່ນນີ້ຮັບນ້ຳໜັກໄດ້ຫຼາຍ ເປັນໂຕນພຸ້ນວ່າຊັ້ນ. ຂອງແທ້ເນາະ. ມັນບໍ່ກິ້ງບໍ່? ບໍ່ມີແນວຮອງບໍ່ ບໍ່ໄວ? ຮອງໄມ້ນະ ໝູນຂ້າງມັນຫັ້ນໃດ. ຮະ? ເຈົ້າຍັງບໍ່ສະຫຼາດຊະນີ້ ນະ ເອົາໄປເປັນຕົ້ນໂລດ. ຕັດບໍ່ຖືກເນາະ ຂາດໄປ 10 ເຊັນ 4 ແມັດ 10 ເພາະວ່າ4 ແມັດ 20 ເດ້ ຊິຍົວມັນ ຕັດແຕ່4 ແມັດ 10. ລາວໄດ້ຈັກຄົນ? ໃຊ້ແມ່ແຮງເອົາຂຶ້ນ ເຮັດຜູ້ດຽວກໍໄດ້ ເພິ່ນວ່າ. ສະເພາະລາວຈັ່ງໄປຜູ້ດຽວ ເຮົາຄິດວ່າລາວຄືເອົາຂຶ້ນລົດໄດ້ ແຕ່ລາວມີແມ່ແຮງເອົາຂຶ້ນ. ຍໍເອົາກໍໄດ້ບໍ່ຄອນ? ໂອ້ ຍໍບໍ່ໄດ້ດອກ ເບິ່ງຄັກ. ຄັນສີ່ຄົນນີ້ຈັກແລ້ວ. ຫົກຂຶ້ນສອງຄອນລະ ຕົ້ນດຽວ ແຕ່ແປຮູບເປັນສອງຄອນ ຍັງອີກຄອນໜຶ່ງ. ອ່ອນເນາະ ຕົ້ນນະ ມັນບໍ່ແກ່ປານໃດ. ມີຕົ້ນນີ້ແຫຼະຄັກ. ຫາມບໍ່ຂຶ້ນນະ ໂອ້ຍ ເສື້ອຂ້ອຍນີ້ ເຮັດແບບເກົ່ານີ້ແຫຼະ. ເກັບອອກແມ້ທາງນັ້ນນະ ຊິຄ່ຳແລ້ວ. ເຮັດແບບເກົ່າບໍ່ໄດ້ບໍ່? ແຜນໃໝ່ເລີຍໆ ແທ້. ຕັດໄປຕັດມາຊິຍົວບໍ່ໄດ້.